ຮ້ອຍແລ້ວ 70 ໂລ ບັກເວີ ນີ້ ຮຽບຮ້ອຍແລ້ວ. ໂອ້ຍ ມາແລ້ວທຸກຄົນ. ມາດ່ວນ. ຢູ່ທາງໃດ ທາງທັບບໍ່ດຽວນີ້? ຢູ່ທາງທັບບໍ່? ຢູ່ທາງທັບ ຢູ່ທາງທັບ ກະຍ່າງມາທາງທັບ ແລ້ວກະຍ່າງລົງມາທາງພີ້ເດ້ ທາງແກ້ງກອກເຫຼືອງພີ້ ຍ່າງມາທາງກະຕິນພີ້ ເຈົ້າຈື່ຢູ່ບໍ່? ຫົນທາງຍ່າງລົງມາທາງໄປໄຊນວນນີ້ເດ້. ໂອເຄ ໂອເຄ ຮູ້ຢູ່ ມັນຕ້ອງຈັ່ງຊີ້ທຸກຄົນ. ໂອເຄ ດຽວຂ້ອຍຊິ ໄປ ໄປ ໄປລະ. ໂອ້ ລຽບຮ້ອຍທຸກຄົນ ລຽບຮ້ອຍ. ນາຍພານບຸນຮຽງເຮັດແລ້ວ 70 ໂລ ເພິ່ນວ່າທຸກຄົນເອີຍ. ເອົາ ທຸກຄົນ ບັດນີ້ຊິໃຫ້ບ່າວຫຼ້າເປັນຄົນໃສ່ຖົງພາຍ ຫຼັງຈາກນັ້ນເຮົາກະຊິລົງໄປມ້ຽນຢູ່ທັບພຸ້ນແຫຼະທຸກຄົນເອີຍ. ຄິດວ່າມັນຈັກໂລບ່າວຫຼ້າ? ໂອ້ 11 12 ໂລພຸ້ນໃດ໋. ອັນນີ້ຫັ້ນໃດ໋. ແມ່ນ. ຄັນອັນບຸນຮຽງບໍ່ວໍມາກ່ອນ ເຮົາທັບອີກສາມໂຕນີ້ ຖືວ່າເຫຼືອເຜືອເນາະ. ໜ້າຊິກວ່າ ປະມານ 15. ໜ້າປະມານ 15 ເນາະ. 15 ປະມານ 15. ເພາະວ່າມັນເຂົ້າມາຢູ່ເລື້ອຍເນາະ. ແມ່ນ. ເປັນຫຍັງຈັ່ງວ່າເຮົາໄດ້ໜ້ອຍທຸກຄົນ ກະຄືບ່າວສັນຍາເວົ້າຫັ້ນແຫຼະ ຝົນຕົກເນາະບ່າວຫຼ້າເນາະ. ແມ່ນໆໆ. ຝົນຕົກແລ້ວບັກລັງນ້ຳນີ້ມັນຈະບໍ່ມັກຝົນທຸກຄົນ ມັນຈະຫຼີໃນຖ້ຳ. ຈົນຝົນເອື້ອນເມື່ອກີ້ຈັ່ງໄດ້ມາ. ແມ່ນ ຝົນເອື້ອນມັນຈະມາ. ອັນນີ້ເຮົາເມືອນີ້ບໍ່ແມ່ນວ່າມັນຊິບໍ່ມາເດ້ທຸກຄົນ ມັນຕ້ອງມາໃໝ່ໄດ໋. ເອົາ ສະບາຍດີທຸກຄົນ ສະບາຍດີຍາມຄ່ຳໆເນາະ. ຕອນນີ້ເຮົາຊິໄປລັດແລງທຸກຄົນເອີຍ. ເຮົາຄິດວ່າເຮົາຊິໄປຫາລັດແລງກັບບ່າວຫຼ້າເນາະ ແຕ່ວ່າພັນຮຽງເພິ່ນໄປຄົນດຽວທຸກຄົນ. ບ່າວສັນຍາຄິດວ່າຫຼັງຈາກລັດແລງແລ້ວ ຖ້າວ່າບໍ່ເຫັນນະທຸກຄົນ ເຮົາຊິໄປອັນນອນຫ້າງທຸກຄົນ ບ່ອນທີ່ຕົ້ນໄມ້ອັນໝາກ ປະມານວ່າໝາກຫາດ ໝາກຫາດຂີ້ໝູທຸກຄົນ ຢູ່ທີ່ພູມັນພຸ້ນແຫຼະທຸກຄົນ ບ່ອນທີ່ອັນພານທອງແທ້ເພິ່ນເບິ່ງເຫັນກິນກັບອັນແມງລັງນ້ຳຫັ້ນແຫຼະທຸກຄົນ. ຄາດວ່າຊິໄປນອນບ່ອນຫັ້ນແຫຼະເນາະ ຈົນກວ່າຕອນເຊົ້າຈັ່ງຊິໄດ້ກັບມາຄືນທຸກຄົນເອີຍ. ຕອນນີ້ເຮົາໄປລັດແລງທຸກຄົນ ບໍ່ຮູ້ວ່າຊິໄປລັດທາງໃດແດ່ເນາະ. ເຮົາກໍຊິໄດ້ແບ່ງແຍກກັນທຸກຄົນ ເພາະວ່າໝູມັນຍັງຢູ່ບໍລິເວນນີ້ທຸກຄົນ ຍັງຢູ່ບໍລິເວນນີ້ເນາະ. ເອົາ ກ່ອນອື່ນໄປຮັບຊົມນຳກັນທຸກຄົນວ່າຊິເປັນຈັ່ງໃດເນາະ. ເປັນໄດບ່າວຫຼ້າ ເຈົ້າເຫັນໄກ່ປ່າບິນບໍ່? ແມ່ນ. ເດ້ ບ່ອນມັນເຂຍນີ້ເຫັນບໍ່? ກໍຄືໝູມັນເຂຍກິນ. ແມ່ນ. ມື້ເຊົ້ານີ້ມັນກໍເຂຍ ແຕ່ມັນມາເຂຍເພີ່ມອີກທຸກຄົນ. ສົງໄສມີອັນປວກນີ້ເນາະ. ຍັງບໍ່ໄດ້ຍິນລະຫັດເລີຍທຸກຄົນເອີຍ. ເຮົາຊິໄດ້ອອກຈ່າຍກ່ອນທຸກຄົນເອີຍ. ຍາມຄ່ຳໆທຸກຄົນ ມາຮອດນີ້ຈະເຫັນໝົດວິວເນາະ ບັນຍາກາດທຸກຄົນ. ບັນຍາກາດຈະເຫັນຫຼາຍພູ ຫຼືວ່າຫຼາຍຫົວພູເລີຍທຸກຄົນເອີຍ. ນັບແຕ່ພູໝາກນ້ຳເຕົ້າເນາະ ຊາຍພູຫຼວງທຸກຄົນ ຈະເຫັນຄວາມສວຍສົດງົດງາມເນາະ. ພູທີ່ເຮົາທີ່ຂຶ້ນໄປນັ່ງຫ້າງກໍຄືໜ່ວຍນີ້ທຸກຄົນ ທີ່ເຫັນນີ້ເນາະ. ຍັງອີກປະມານຊົ່ວໂມງໜຶ່ງທຸກຄົນ ອາດຈະຮອດເນາະ. ໂອ້ ງາມອີ່ຫຼີທຸກຄົນ ງາມແຮງເນາະ. ສຳຜັດຄັ້ງແລກແບບນີ້ແຫຼະທຸກຄົນ. ເອົາ ບັດນີ້ເຮົາຊິເດີນທາງກ່ອນທຸກຄົນເອີຍ ຢ້ານມັນຄ່ຳ. ຕອນນີ້ກຳລັງຂຶ້ນຄຸ້ມພູທຸກຄົນ ເຮົາຊິຂຶ້ນໄປນັ່ງຫ້າງເນາະ. ຂຶ້ນມາຮອດພີ້ເມື່ອຍເຕີບທຸກຄົນເອີຍ. ຍັງອີກບໍ່ໄກກໍຈະຮອດບ່ອນທີ່ເຮົາຈະໄດ້ພັກ ຫຼືວ່າໄດ້ນັ່ງຫ້າງທຸກຄົນເອີຍ. ເຮົາຈະໄດ້ພົກອູເອົາເນາະ ເພາະວ່າຄ່ຳແລ້ວເຮົາຈະເຮັດຫ້າງບໍ່ທັນທຸກຄົນ. ເມື່ອຍແລ້ວທຸກຄົນເອີຍ ເມື່ອຍແລ້ວທຸກຄົນ. ເຮົາຫາອັນບ່ອນຂຶ້ນພໍແຮງເນາະ ບ່າວຫຼ້າເນາະ ເພື່ອຊິເຫັນ. ແຕ່ວ່າເຫັນແລ້ວທຸກຄົນ ຕອນນີ້ເນາະ ເຫັນເປົ້າໝາຍແລ້ວ ກໍຄືເຮົາຈະຖາກໄວ້ແບບນີ້ທຸກຄົນ. ນີ້ ເຮົາຖາກໄວ້ ເລື້ອຍໆ ຈາກນີ້ໄປອາດຈະບໍ່ໄກປານໃດທຸກຄົນ. ໂອ້ຍ ເມື່ອຍເດ້. ຄິດໃນໃຈວ່າຢາກນັ່ງຫ້າງນີ້ທຸກຄົນ ແຕ່ວ່າມັນມີໝາກໄມ້ເລີຍບໍ່ໄດ້ນັ່ງເນາະ. ເຮົາຊິໄປພົກຢູ່ຕົ້ນໄມ້ພຸ້ນລະທຸກຄົນເອີຍ. ຮອດແລ້ວທຸກຄົນເອີຍ ບາດນີ້ເນາະ ຮອດບ່ອນມັນກິນໝາກໄມ້ແຫຼະ ກໍຄືຕົ້ນນີ້ແຫຼະ ນີ້ທຸກຄົນ. ເຂົາເຈົ້າເອີ້ນວ່າຕົ້ນໝາກຫາດຂີ້ໂມ້ເນາະ ແຕ່ເຮົາຈະໄດ້ຜູກເປ້ພຸ້ນແຫຼະທຸກຄົນ ຢູ່ສູງໆພຸ້ນເນາະ. ເພາະວ່າໃຫ້ມັນວິດກິ່ນທຸກຄົນ ເວົ້າງ່າຍໆເນາະ ໃຫ້ວິດກິ່ນ. ຕອນນີ້ມັນກໍເລີ່ມຄ່ຳແລ້ວທຸກຄົນເອີຍ ຊິເຂົ້າ 5 ໂມງແລ້ວ ເລີ່ມຊິຜູກເປ້ກ່ອນທຸກຄົນ. ຈະຢູ່ທາງນີ້ໄດ້ບໍ່ລະ? ແຕ່ວ່າຕ້ອງຫາເບິ່ງຕົ້ນໄມ້ທີ່ຈະຜູກກ່ອນ. ຢູ່ເທິງພຸ້ນແຫຼະ. ຮະ? ໜ້າຊິຢູ່ເທິງ. ເຈົ້າຫະ ຕ້ອງຢູ່ສູງໃດ ສູງທີ່ຢູ່ໄດ້ ສູງຈົນກວ່າມັນບໍ່ໄດ້ຍິນກິ່ນພຸ້ນແຫຼະທຸກຄົນເອີຍ. ຊິຫາໃຫ້ບ່າວຫຼ້າຢູ່ກ່ອນທຸກຄົນ. ຄັນບໍ່ມີກໍໄປຜູກໃກ້ກັນ ຄັນມັນບໍ່ມີ. ເຮົາເບິ່ງຕົ້ນໄມ້ກ່ອນ ເບິ່ງດູທາງນີ້ມີບໍ່? ບໍ່ມີ. ມີສອງຕົ້ນນີ້ນະ. ໃສ? ຊິເຖິງຢູ່ບໍ່ສອງຕົ້ນ? ບໍ່ເຖິງ. ນັ່ງຫ້າງແລ້ວທຸກຄົນເອີຍ ບາດນີ້ເມື່ອຍແຮງເດ້. ທາງບ່າວຫຼ້າເພິ່ນກໍນັ່ງຫັ້ນທຸກຄົນ ເຮົາໄດ້ນັ່ງນີ້ເນາະ ເພາະວ່າເຮົາຜູກອູກໍໃຊ້ເວລາກະດົນເຕີບທຸກຄົນເອີຍ. ຕອນນີ້ຈັກໂມງແລ້ວບ່າວຫຼ້າ? 5 ໂມງ 13. 5 ໂມງ 13 ແລ້ວທຸກຄົນ ມີແຕ່ລໍມັນຄ່ຳ ລໍມັນຄ່ຳກໍບໍ່ແມ່ນທຸກຄົນເອີຍ. ຍຸງຫຼາຍທຸກຄົນ. ຈາກທີ່ເຮົາຜູກເປ້ລົງມານີ້ທຸກຄົນ ໄປຫາຫຼຸມນີ້ກໍຄືປະມານ 5 ແມັດ 6 ແມັດທຸກຄົນເອີຍ. ເບິ່ງຊິໃຫ້ເບິ່ງເນາະ. ໂອ້ ທຸກຄົນ ຄວາມລັບທຸກຄົນເອີຍ. ນີ້ແຫຼະທຸກຄົນ ການໃຊ້ຊີວິດໃນປ່າມັນບໍ່ໄດ້ງ່າຍເນາະ. ແຕ່ວ່າຕອນນີ້ເຮົາຢູ່ທີ່ຕົ້ນໄມ້ທຸກຄົນ ກໍຄືຕົ້ນໄມ້ທີ່ມີໝາກທຸກຄົນ. ເຂົາເຈົ້າເອີ້ນວ່າຕົ້ນໝາກຫາດຂີ້ໂມ້ທຸກຄົນເອີຍ. ເຮົາມາດັກບັກຫຼັງນ້ຳເນາະ ແລ້ວກໍບັກໄຕເຄືອທຸກຄົນ. ໂອ້ ສຽງນົກສຽງໜູ ຄ່ຳແລ້ວທຸກຄົນເອີຍ. ຕອນນີ້ຕາເວັນເລີ່ມຊິຕົກດິນແລ້ວນະທຸກຄົນ. ທາງພານຮຽງເພິ່ນຂຶ້ນທາງເທິງພຸ້ນທຸກຄົນ ແຕ່ເຮົາມາກັບບ່າວຫຼ້າເນາະ ເຮົາໄດ້ຢູ່ກັບຄູ່ຄືເກົ່າທຸກຄົນເອີຍ. ລໍລຸ້ນວ່າມັນຊິເປັນແນວໃດເນາະ. ຊິເຮັດໄປໄດ້ບໍ່ລະບັດນີ້? ໂອ້ ທຸກຄົນເອີຍ ຈຳເປັນແຫຼະ ຈຳເປັນເນາະ. ແມ່ນ ເຮົາຖ້າຟັງເບິ່ງຜົນກ່ອນທຸກຄົນ. ແຕ່ວ່າໝານແລ້ວທຸກຄົນ ໜຶ່ງແຕ້ມເນາະ ບ່າວສັນຍາເຮັດຮຽບຮ້ອຍທຸກຄົນເອີຍ. ກໍຄືບັກຫຼັງນ້ຳທຸກຄົນ ພຸ້ນແຫຼະ ຢູ່ລຸ່ມພຸ້ນແຫຼະເນາະ. ຄືທາງເຮົາກໍປຶ້ມໃຈທຸກຄົນເອີຍ ທີ່ບໍ່ເຄີຍໄດ້ແບບນີ້ຈັກເທື່ອເລີຍກໍວ່າແມ່ນທຸກຄົນເອີຍ. ເພາະວ່າມັນມາສອງໂຕທຸກຄົນ ແຕ່ວ່າມັນແລ່ນມາກ່ອນເນາະ ບ່າວສັນຍາພ້າວ ກໍເລີຍທັບກ່ອນທຸກຄົນ. ບ່າວສັນຍາຄິດວ່າຖືກ ແຕ່ວ່າເຮົາຊິນຳລອງເບິ່ງກ່ອນທຸກຄົນ. ແຕ່ວ່າມາລອບສອງນີ້ບ່າວສັນຍານິ່ງທຸກຄົນ. ຫຼັງຈາກມັນມາຈໍ້ໆ ບ່າວສັນຍາທັບເລີຍ ແຕ່ວ່າຮຽບຮ້ອຍ ໜຶ່ງແຕ້ມທຸກຄົນ. ແຕ່ວ່າຕອນນີ້ ໂອ້ຍ ອຸກໃຈເນາະ ບໍ່ລະເນາະ. ແມ່ນ ອຸກໃຈທຸກຄົນເອີຍ. ຄິດວ່າທາງເບິ່ງລະຫັດຜົນກ່ອນ ຄັນວ່າມັນເອື້ອງ ເຮົາກໍຊິໄດ້ຢູ່ຕອນເຊົ້າທຸກຄົນ. ເພາະວ່າບ່າວສັນຍາຄິດວ່າຕອນເຊົ້ານີ້ມັນອາດຈະເຂົ້າມາ ບາງທີບັກຖອກເຂົ້າມາກໍມີທຸກຄົນເນາະ. ເພາະວ່າມັນເປັນໝາກໄມ້ທຸກຄົນ ເປັນໝາກໄມ້ເນາະ ມັນຕົກແຖວລຸ່ມນີ້ຫຼາຍໆ. ຢູ່ເທິງນີ້ມີແຕ່ບາງທຸກຄົນ ມີແຕ່ບາງເນາະ ມັນກິນໝາກລົງມານີ້ຄຸອືໆເນາະ ບໍ່ລະເນາະ. ແມ່ນ ແຕ່ວ່າເຮົາບໍ່ຢາກຍິງທຸກຄົນ ບາງເນາະ ມັນເປັນບາງໝອກທຸກຄົນ. ຄັນວ່າບາງຫຼົວນີ້ເຮົາຊິຍິງຢູ່. ລໍລຸ້ນນຳກັນວ່າຊິເປັນຈັ່ງໃດ. ຟັງລະຫັດຜົນນີ້ແຫຼະທຸກຄົນ. ເຮົາຊິເວົ້າໄປຫາ ມັນຮຽງລອງເບິ່ງ ເບິ່ງທຸກຄົນ ບໍ່ຮູ້ວ່າເປັນແນວໃດເນາະ. ບຸນຮຽງ ບຸນຮຽງ ເປັນໃດທາງໂຕ ຝົນຕົກແຮງບໍ່? ບໍ່ຮູ້ວ່າເພິ່ນຊິຕອບຫຼືບໍ່ທຸກຄົນ. ເພິ່ນວ່າເພິ່ນຈອບໝູຢູ່ເນາະ. ໄດ້ຍິນບໍ່ ໄດ້ຍິນບໍ່ ຝົນຕົກແຮງບໍ່ທາງນັ້ນ? ເອີ ແຮງຢູ່. ເຮົາຄິດວ່າຄັນຝົນຕົກບໍ່ແຮງ ເຮົາຊິຖ້າຕອນເຊົ້າ ມັນຊິເຂົ້າມາບໍ່ຕອນເຊົ້າ? ໂຕຄິດວ່າຫຼາຍໆ ບຸນຮຽງເອີຍ. ຟັງກ່ອນທຸກຄົນເນາະ ວ່າເພິ່ນຊິຕອບແນວໃດ. ຟັງລະຫັດກ່ອນ. ສົງໄສເພິ່ນຊອບໝູຢູ່ທຸກຄົນ ເພາະວ່າ ໄດ້ຍິນ ໄດ້ຍິນສຽງມັນແລ່ນອ້ອມຂ້າງຫັ້ນ ໄດ້ຍິນສອງສາມໂຕພຸ້ນ. ຝົນຕົກແຮງລະລົງມາ ຄັນຝົນຕົກແຮງ ຄັນວ່າມັນຕົກສ່ຳໃດສ່ຳໜຶ່ງ ກະວ່າບໍ່ປຽກກະຢູ່. ເຮົາຈະໄດ້ຢູ່ທຸກຄົນ. ໂອເຄ ໂອເຄ ຟັງເບິ່ງຝົນກ່ອນ ເພາະວ່າມັນຍັງແລ່ນວົນໄປວົນມາຢູ່ແຖວນີ້. ເຮົາຊິໄດ້ຢູ່ລຸ້ນກ່ອນທຸກຄົນເອີຍ ເພາະວ່າເຮົາໄດ້ແລ້ວແຕ້ມໜຶ່ງ. ເພາະວ່າຕອນເຊົ້ານີ້ເຮົາຈະໄດ້ເດີນທາງກັບເລີຍທຸກຄົນ ແຕ່ວ່າເຮົາຕ້ອງຢູ່ກ່ອນເນາະ ເພາະວ່າມັນມາກິນໝາກໄມ້ຕະຫຼອດທຸກຄົນ. ໜ້າຈະບໍ່ຕອບແລ້ວເນາະ. ເອົາ ໂອເຄທຸກຄົນ ລໍລຸ້ນນຳກັນອີກເນາະ ວ່າມັນຊິເປັນຈັ່ງໃດລະຫັດ. ຕອນນີ້ ປຶ້ມໃຈແຮງທຸກຄົນເອີຍ ລຳບາກທຸກຄົນເອີຍ ຝົນກໍຕົກເນາະ. ໂອ້ຍ ຄິດວ່າຊິຖ້າດັກຍາມເຊົ້າໆທຸກຄົນ ເພາະວ່າຕົ້ນໝາກໄມ້ຕົ້ນນີ້ ບ່າວສັນຍາຄິດວ່າເນາະ ຕອນເຊົ້ານີ້ອາດຈະເປັນກະຮອກທຸກຄົນ ກະຮອກກະແຕນີ້ກໍຈະເຂົ້າຫຼາຍເນາະ. ອັນນີ້ຈະເປັນຕົ້ນໝາກຫາດ ໝາກຫາດຂີ້ໝູທຸກຄົນເອີຍ ແຕ່ວ່າກວ້າງກະ ຜ່ານກໍໜ້າຈະເຂົ້າ ແຕ່ວ່າຝົນບໍ່ເປັນໃຈທຸກຄົນ ຕົກມາເອເປເອເປຢູ່ເນາະ. ໂອ້ ອຸກໃຈແຮງເລີຍ ຂຶ້ນມາລອບນີ້ຫຼຸບທຸກຄົນ. ເຖິງວ່າເຮົາຈະໄດ້ກໍໄດ້ໂຕນ້ອຍທຸກຄົນ ໄດ້ບັກຫຼັງໜາມເນາະ ມັນກໍບໍ່ໃຫຍ່ພໍປານໃດເນາະທຸກຄົນເນາະ. ເອົາ ລໍລຸ້ນນຳກັນວ່າຝົນມັນຊິຕົກແຮງສ່ຳໃດເນາະ. ຄັນວ່າຝົນຕົກແຮງກວ່ານີ້ທຸກຄົນ ເຮົາຈະໄດ້ລົງເລີຍເນາະ ຈະໄດ້ໄປນອນພັກແຮມຢູ່ທີ່ກະຕ໊ອບຄືເກົ່າທຸກຄົນເອີຍ. ແຕ່ວ່າພານຮຽງເພິ່ນຍ່າງຕາມດ່ານຕະຫຼອດ ເພິ່ນລັດໝູເນາະ ເພິ່ນໄດ້ຍິນໝູຄົບໝາກແຕະ ເພິ່ນວ່າທຸກຄົນເອີຍ. ວ່າໄດ້ ວ່າໄດ້. ຮຽບຮ້ອຍແລ້ວ 70 ໂລ ບັກເວີ ນີ້ ຮຽບຮ້ອຍແລ້ວ. ໂອ້ຍ ມາແລ້ວທຸກຄົນ. ຢູ່ທາງໃດ ທາງທັບບໍ່ດຽວນີ້? ຢູ່ທາງທັບບໍ່? ຢູ່ທາງທັບ ຢູ່ທາງທັບ ກະຍ່າງມາທາງທັບ ແລ້ວກະຍ່າງລົງມາທາງພີ້ເດ້ ທາງແກ້ງກອກເຫຼືອມພີ້ ຍ່າງມາທາງກະຕີນພີ້. ເຈົ້າຈື່ຢູ່ບໍ່? ຫົນທາງຍ່າງລົງມາທາງໄປໄຊນວນນີ້ເດ້. ໂອເຄ ໂອເຄ ຮູ້ຢູ່ ມັນຕ້ອງຈັ່ງຊີ້ທຸກຄົນ. ໂອເຄ ດຽວຂ້ອຍຊິ ໄປ ໄປ ໄປລະ. ໂອ້ ລຽບຮ້ອຍທຸກຄົນ ລຽບຮ້ອຍ. ນາຍພານບຸນຮຽງເຮັດແລ້ວ 70 ໂລ ເພິ່ນວ່າທຸກຄົນເອີຍ. ທາງເຮົາກະໝານອັນບັກຫຼັງໜາມ ແລ້ວກະມັນຍັງຢາກມາຢູ່ເດ້ທຸກຄົນ ແຕ່ວ່າເຮົາອັນຕ້ອງໄດ້ລົງເນາະ ທາງເພິ່ນໃຫ້ລົງໄປແລ້ວເນາະ. ໄປທຸກຄົນ ໄປລຸ້ນນຳກັນວ່າຊິເປັນຈັ່ງໃດເນາະ. ຊິໃຫ້ເບິ່ງບັກຫຼັງໜາມກ່ອນທຸກຄົນ ກ່ອນຊິລົງເນາະ. ເອົາທຸກຄົນ ຫຼັງຈາກເຮົານອນເປແລ້ວເນາະທຸກຄົນເນາະ ບ່າວຫຼ້າກະແກ້ແລ້ວເນາະ ບ່າວຫຼ້າ ເຮົາກະແກ້ແລ້ວ. ເຮົາຊິລົງເບິ່ງທຸກຄົນວ່າມັນຊິໝານຫຼືມັນບໍ່ໝານເນາະ. ໂຕນີ້ຫັ້ນໝານແລ້ວທຸກຄົນ ແຕ່ວ່າເຮົາທັບມາທາງນີ້ເນາະ ບຶບ ແລ້ວທຸກຄົນ ຫັ້ນເດ້ ໝານແຫຼະ. ເອົາ ບ່າວຫຼ້າມາເອົາດູ. ໂອ້ ໂຕນີ້ໂຕໃຫຍ່ເຕີບເນາະ ໂຕໃຫຍ່ເຕີບທຸກຄົນເອີຍນີ້ ມຸດມາຈຶເນາະ. ແຕ່ວ່າເຮົາຍັງບໍ່ທັນໄດ້ລົງເລີຍທຸກຄົນ ໃຫ້ບ່າວຫຼ້າລົງມາເອົາກ່ອນເນາະ. ເບິ່ງໂຕນີ້ກ່ອນບ່າວຫຼ້າ ນີ້ໂຕນີ້ເຮົາທັບໃນນີ້ບ່າວຫຼ້າ ແຕ່ວ່າຈັກມັນຊິຢູ່ໃສເນາະ ຕ້ອງຫາເບິ່ງກ່ອນ. ນີ້ເດ້ນີ້ ລູກກະສຸນຖືກ. ໂອ້ ບໍ່ເຫັນ ແມ່ນບໍ່ຕົ້ນນີ້ເຮົາຍິງ? ແມ່ນ ໆ ຕົ້ນນີ້ຫຼືຕົ້ນນີ້? ຕົ້ນຫັ້ນແຫຼະ ຕົ້ນນີ້ແຫຼະເນາະ. ບຶບ ໝ່ອງນີ້ ແຕ່ບໍ່ເຫັນທຸກຄົນເອີຍ ເຮົາຕ້ອງໄດ້ຫາເບິ່ງກ່ອນເນາະ. ໂອ້ຍ ນີ້ເດ້ ນີ້ທຸກຄົນ ນີ້ເດ້ ມາອີກແລ້ວທຸກຄົນ ຈັດໄປສອງແຕ້ມເຮົາກໍໄດ້. ໂອ້ ມາໄກເລີຍເນາະ ບໍ່ຫຼາເນາະ. ແມ່ນ. ປາດໂທ້ ມາໄກເລີຍທຸກຄົນເອີຍ ນີ້ ເອົາ ຜຶກໝົດເອົາ. ໂອ້ ມາໄກເລີຍ ເຈົ້າຄອຍຈັບແດ່ເດີ. ອໍ ໃສ່ທະລວງເລີຍໂຕນີ້ເນາະ. ທະລວງ. ປາດໂທ້ ທຸກຄົນເອີຍ ນີ້. ສອດເລີຍຂ້າງນີ້. ຖືຂຶ້ນ ຖືຂຶ້ນພຸ້ນ ຖືຂຶ້ນຢູ່ເທິງ ໃສ່ໂຕໜຶ່ງເດ້. ນີ້ ເອົາໄວ້ນີ້. ໂອ້ຍ ທຸກຄົນເອີຍ ທະລວງເລີຍນີ້ ບັກລັງນ້ຳເນາະ. ນີ້ ອັນນີ້ເປັນໂຕເໝັນນະທຸກຄົນ ເປັນໂຕເໝັນນີ້. ໂອ້ ໃສ່ໂຕນັ້ນເດ້ ເອົາມາ. ໝົດຢາກຫຼາຍເຕີບທຸກຄົນເອີຍ. ໄດ້ຍິນບ່າວຫຼ້າວ່າມາອີກກີ້ນີ້ແມ່ນບໍ່ບ່າວຫຼ້າ? ແມ່ນ ມາອີກໂຕໜຶ່ງ. ໄດ້ຍິນວ່າແຊັກໆໆໆບໍ່? ແຕ່ວ່າບ່າວສັນຍາວ່າຊິລຸກທັບແຫຼະທຸກຄົນ. ທາງບຸນຮຽງເພິ່ນເວົ້າມາກ່ອນວ່າ ອ້າຍຍາ ອ້າຍຍາ ມານແລ້ວເພິ່ນວ່າ. ໂອ້ ທຸກຄົນເອີຍ ໂຕນັ້ນກັບໂຕນີ້ໃຜໃຫຍ່ກວ່າກັນ? ພໍປານກັນເດີ. ພໍປານກັນເນາະ. ເຮົາເບິ່ງຢູ່ເທິງຄືນ້ອຍໄດ໋ບ່າວຫຼ້າ. ແມ່ນ ໆ ແຕ່ມາ ລົງມາເບິ່ງເທິງລຸ່ມແຫຼະໃຫຍ່ທຸກຄົນເອີຍ ໃຫຍ່ພໍສົມຄວນ. ໂຕນັ້ນກໍມີໝົດບໍ່? ມີ. ໂຕນັ້ນກັບໂຕນີ້ໂຕໃດບາດຫຼາຍ? ໂຕນັ້ນລະຫຼາຍກວ່າ. ອໍ ທຸກຄົນເນາະ. ໂອ້ ສອງແຕ້ມທຸກຄົນເອີຍ. ໂອ້ ໂຕນີ້ແຫຼະ ໂຕນີ້ໃຫຍ່ກວ່າ ໂຕນີ້ໃຫຍ່ກວ່າ ໂຕນີ້ໜ້າຈະເປັນໂຕເທິກບ່າວຫຼ້າ ເນາະ. ເອີ ນີ້ ໂອ້ ໂອ້ ທຸກຄົນ ມາແລ້ວ ສອງແຕ້ມທຸກຄົນ. ມາ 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 ຈັບມືນຳກັນ ເຖິງວ່າບໍ່ໝານກໍຈັບໄດ້ ນີ້ ທຸກຄົນເອີຍ. ໂອ້ ໄປໄດ້ຂຶ້ນມາຮອບນີ້ຄັກຢູ່ບໍ່? ຄັກເລີຍຮອບນີ້ ຄັກເລີຍເນາະ. ບໍ່ວ່າຊິບັກລັງນ້ຳ ແລ້ວກໍບັກເວີ ມີແຕ່ໄປລຸ້ນນຳກັນຢູ່ພຸ້ນວ່າມັນຊິເປັນຈັ່ງໃດເນາະ. ແມ່ນ ໄປໆ ທຸກຄົນ ຕອນນີ້ເຮົາຊິໃສ່ຖົງກ່ອນເນາະ. ໄປ ເອົາ ທຸກຄົນ ບັດນີ້ຊິໃຫ້ບ່າວຫຼ້າເປັນຄົນໃສ່ຖົງພາຍ ຫຼັງຈາກນັ້ນເຮົາກໍຊິລົງໄປມ້ຽນຢູ່ທັບພຸ້ນແຫຼະທຸກຄົນເອີຍ. ດຽວ ຄິດວ່າມັນຈັກໂລບ່າວຫຼ້າ? ໂອ້ 11 12 ໂລພຸ້ນໃດ໋. ອັນນີ້ຫັ້ນໃດ໋. ແມ່ນ. ຄັນອັນບຸນຮຽງບໍ່ເວົ້າມາກ່ອນ ເຮົາທັບອີກສາມໂຕນີ້ ໂອ້ ຖືວ່າເຫຼືອເຜື່ອເນາະ. ໜ້າຊິກວ່າ ປະມານ 15 ໜ້າປະມານ 15 ເນາະ. 15 ປະມານ 15 ເພາະວ່າມັນເຂົ້າມາຢູ່ເລື້ອຍເນາະ. ແມ່ນ. ເປັນຫຍັງຈັ່ງວ່າເຮົາໄດ້ໜ້ອຍ ທຸກຄົນ ກໍຄືບ່າວສັນຍາເວົ້າຫັ້ນແຫຼະ ຝົນຕົກເນາະບ່າວຫຼ້າເນາະ. ແມ່ນໆໆ ຝົນຕົກແລ້ວບັກລັງນ້ຳນີ້ມັນຈະບໍ່ມັກຝົນ ທຸກຄົນ ມັນຈະຫຼີໃນຖ້ຳ. ຈົນຝົນເອື້ອນເມື່ອກີ້ຈັ່ງໄດ້ມາ. ແມ່ນ ຝົນເອື້ອນມັນຈະມາ. ອັນນີ້ເຮົາເມືອນີ້ບໍ່ແມ່ນວ່າມັນຊິບໍ່ມາເດ້ທຸກຄົນ ມັນຕ້ອງມາໃໝ່ອີກໄດ໋. ແມ່ນ ມາ ມັນມາໃໝ່ອີກໄດ໋ບ່າວຫຼ້າ. ນັ້ນແຫຼະ ແຕ່ວ່າເຮົາຊິຫາຖະໜົນຫົນທາງທາງລົງນີ້ກໍຍາກເຕີບເດ້ບ່າວຫຼ້າ ຕ້ອງຊຳນານ. ຈັກຢູ່ທາງໃດເດນີ້. ແມ່ນ ຈັກຢູ່ທາງໃດ ແມ່ນ ທຸກຄົນ ກໍຊິໄປລຸ້ນບັກເວີເລີຍເນາະ. ເອົາ ທຸກຄົນ ບັດນີ້ຊິໄດ້ເດີນທາງກ່ອນ ທຸກຄົນເອີຍ. ເມື່ອຍແລ້ວທຸກຄົນເອີຍ. ບຸນຮຽງວ່າມາໄວເດີວ່າ ຢ້ານມັນແຈ້ງກ່ອນອ້າຍຍາວ່າ. ສຸດທ້າຍກໍແຈ້ງກ່ອນຄືວ່າອີ່ຫຼີ ເພື່ອຊິໄປຮອດເພິ່ນເນາະທຸກຄົນເນາະ. ໄດ້ຂຶ້ນພູລົງພູ ຂຶ້ນພູລົງພູພໍແຮງ. ພູທີ່ເຮົານອນກໍຄືນີ້ ພູສູງໆນີ້ທຸກຄົນ. ພູທີ່ເພິ່ນໄດ້ກໍຄືພຸ້ນ ຢູ່ບັກໃກ້ໆພຸ້ນທຸກຄົນ ມີແຕ່ທະເລໝອກເລີຍເນາະ. ໂອ້ ທຸກຄົນເອີຍ ເພື່ອຊິຮອດ ເຮົາກໍເລັ່ງສີເທົ້າຢູ່ເນາະ. ມື້ນີ້ເຮົາຊິໄດ້ເຈ້ຍເນື້ອດິບລົງເລີຍທຸກຄົນເອີຍ ເພາະວ່າເປັນມື້ເຮົາລົງກໍວ່າແມ່ນມື້ນີ້ເນາະ ເປັນມື້ເຮົາເດີນທາງກໍວ່າແມ່ນທຸກຄົນມື້ນີ້. ໂອ້ ມ່ວນທຸກຄົນເອີຍ ຄັກແລ້ວ ມາຮອບນີ້ເນາະ. ກໍຄືທາງເຮົາໄດ້ເປັນນາຍພານຄັ້ງແລກທຸກຄົນ ອີກ ບ່າວສັນຍາອີກ ຄິດວ່າຂຶ້ນອີກສອງສາມເທື່ອເນາະທຸກຄົນ ເຮົາກໍຈະຊິນກັບການເປັນນາຍພານ ແລ້ວກໍທາງບ່າວຫຼ້ານີ້ອາດຈະຊິນຄືກັນທຸກຄົນ. ຕອນນີ້ເລີ່ມ ແຕ່ວ່າຕື່ນເຕັ້ນເວລາທີ່ ເນື້ອມ້ານະທຸກຄົນ ເນື້ອມ້າເຮົາຕື່ນເຕັ້ນເກີະໆກະໆ ເຮົາບໍ່ຮູ້ວ່າຊິເຮັດຈັ່ງໃດທຸກຄົນເອີຍ. ຕື່ນແລ້ວກໍຄຶດຢ້ານ ຄຶດຢ້ານ ບໍ່ແມ່ນວ່າຄຶດຢ້ານອັນນັ້ນອັນນີ້ດອກທຸກຄົນ ຄິດຢ້ານມັນບໍ່ໄດ້ ຢ້ານບໍ່ໄດ້ຫຼາຍກວ່າເນາະ ເພາະວ່າເຮົາກໍຄິດແລ້ວວ່າເຮົາໄດ້ແລ້ວ. ບ່າວສັນຍາຄິດວ່າເຫັນຍິງຄາທີ່ຫັ້ນ ທັບຄາທີ່ຫັ້ນທຸກຄົນ ກໍຄືໂຕໜຶ່ງເນາະ ໂຕໜຶ່ງຫັ້ນມັນໄປຕາຍທາງອື່ນທຸກຄົນ ເຮົາບໍ່ໝັ້ນໃຈວ່າເຮົາໄດ້ຫຼືບໍ່ເນາະ. ບາດສຸດທ້າຍເຮົາລົງໄປເບິ່ງທຸກຄົນ ເຫັນຈົບເຈືອທຸກຄົນເອີຍ. ໂຕທີສາມມາຕອນກາງຄືນທຸກຄົນ ແຕ່ວ່າຝົນຕົກກ່ອນ ມັນກໍເລີຍຫຼົບໄປ. ບາດນີ້ຄ່ອນຊິແຈ້ງ ບາດນີ້ທາງບ່າວຫຼ້າວ່າ ອາຍາ ອາຍາ ມັນມາແລ້ວວ່າ ທາງເຈົ້າວ່າ. ບ່າວສັນຍາກຳລັງຊິດັກທັບນະທຸກຄົນ ທາງບ່າວຮຽງເພິ່ນວໍມາວ່າ ອາຍາວ່າ ເຈົ້າຢູ່ໃສ ເຈົ້າຢູ່ໃສ ລົງມາວ່າ ມານແລ້ວ ມານແລ້ວ. ຊັ້ນເຮົາໄດ້ທັບອີກທຸກຄົນ ເປັນສາມແຕ້ມ ຄິດວ່າເນາະ. ກະຢ່າມັນທຸກຄົນ ໂອກາດໜ້າເຮົາຍັງມີຫຼາຍເນາະ. ຕອນນີ້ເຮົາຊິໄປຫາບຸນຮຽງເພິ່ນກ່ອນທຸກຄົນ ເພື່ອຊິຊຳແຫຼະແລ້ວ 70 ໂລນີ້ກະພໍແຮງເຕີບທຸກຄົນ ສົມຄວນເນາະ ສົມຄວນ. ໂອ້ຍ ທຸກຄົນເອີຍ ເມື່ອຍອີ່ຫຼີ ແຈ້ງແລ້ວມາຮອດນີ້ ເຮົາຢ້ານພະລາດນີ້ທຸກຄົນເອີຍ ມັນມື່ນຫັ້ນນະ ເພາະວ່າຝົນຕົກມື້ຄືນນີ້ ຄັນຝົນບໍ່ຕົກນີ້ບໍ່ມື່ນທຸກຄົນ ແຕ່ວ່າອັນນີ້ມັນເປັນລາດ ລາດໝາກຫີນເນາະ. ເອົາ ທຸກຄົນໄປຕິດຕາມນຳກັນຢູ່ທີ່ກະຕ໊ອບເນາະ ແລ້ວກະຕາມຖະໜົນຫົນທາງທຸກຄົນເອີຍ ຊິໄດ້ຖ່າຍໃຫ້ FC ໄດ້ເບິ່ງຫຼາຍໆຊັອດເລີຍທຸກຄົນ. ຕອນນີ້ກະຊິຮອດທັບແລ້ວນະທຸກຄົນ ເມື່ອຍ ຄິດວ່າຊິບໍ່ແຈ້ງດອກ ເລັ່ງສີເທົ່າເນາະ ຍ່າງສ່ຳໃດກະແຈ້ງຄືເກົ່າທຸກຄົນເອີຍ ເພາະວ່າເພິ່ນເວົ້າມາກະມັນ 5 ໂມງແລ້ວທຸກຄົນ. ຕອນນີ້ເຮົາກະຊິໄດ້ເອົາມ້ຽນເຄື່ອງຂອງກໍວ່າແມ່ນທຸກຄົນເອີຍ ຫຼັງຈາກນັ້ນເຮົາກະຊິໄປຮັບພານບຸນຮຽງເພິ່ນ. ເອົາ ທຸກຄົນ ເພື່ອບໍ່ເປັນການສຶກສາເສຍເວລາເນາະ ສຳລັບຄລິບນີ້ບ່າວສັນຍາກໍຊິໄດ້ປິດຄລິບກ່ອນທຸກຄົນເອີຍ. ຈັ່ງໃດກໍລໍລຸ້ນນຳກັນ ອັນທາງພານບຸນຮຽງເພິ່ນທຸກຄົນ ເພິ່ນວ່າໄດ້ບັກເວີ 70 ໂລນີ້ແຫຼະ ປະມານນີ້ແຫຼະທຸກຄົນ. ເອົາ ສຳລັບຄລິບນີ້ບ່າວສັນຍາຊິໄດ້ໂຈະພຽງເທົ່ານີ້ກ່ອນ. ຈັ່ງໃດກໍຝາກໄປຕິດຕາມ EP ໜ້າ ແລ້ວກໍຂອບໃຈ FC ທຸກທ່ານທີ່ເບິ່ງແຕ່ຕົ້ນຈົນຈົບເນາະທຸກຄົນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີ. ໂອເຄທຸກຄົນ.